ສະບາຍດີທຸກຄົນ ມື້ນີ້ FC ຈ້ອຍເວົ້າລະໄປເດ້ ຊິມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າ. ມື້ນີ້ມາເລາະແຄມທາງ ເຫັນຮ້ານຂາຍຜັກແບບທຳມະຊາດພີ່ນ້ອງ ອາຫານທຳມະຊາດ ເປັນໝາກໄມ້ ຜັກກາດຜັກຫຍັງນີ້ ງາມຫຼາຍພີ່ນ້ອງ ໝາກໄມ້ ໝາກຕອກ ໝາກຖົ່ວ ສຸດຍອດພີ່ນ້ອງເອີຍ ທຳມະຊາດແຖວນີ້ ເຮົາກໍໄດ້ໜ້ອຍໜຶ່ງ ຊື້ຜັກຊີຜັກຫຍັງໄປ ທຳມະຊາດສວຍສົດງົດງາມພີ່ນ້ອງ ເຂົາເອີ້ນວ່າສະວິດເຊີແລນເມືອງລາວນະ ບັນຍາກາດນີ້ ໂອ້ ສຸດຍອດເລີຍ ຟ້າລົມເຢັນໆ ອາກາດເຢັນໆ ແສງແດດອຸ່ນໆ. ເຮົາໄດ້ແລ້ວເດ້ ມື້ເຮົາຈະເຮັດຂອງກິນຢູ່ໝ່ອງນີ້ພີ່ນ້ອງ ເມນູເຮົາຊິເຮັດມື້ນີ້ກໍຄື ປາໜຶ້ງໝາກນາວ ແຕ່ວ່າເຮົາບໍ່ໜຶ້ງ ເຮົາຕົ້ມເອົາພີ່ນ້ອງ. ເຮົາຈະລວກຜັກກ່ອນ ຂັ້ນຕອນແລກ ລວກຜັກງາມໆ ຂຽວໆ ພີ່ນ້ອງ ຜັກທຳມະຊາດ ລວກຜັກແລ້ວເຮົາກໍຕົ້ມປາຕໍ່ ທຳອິດວ່າຊິໃສ່ເປັນໂຕເດີພີ່ນ້ອງ ແຕ່ມັນໂຕໃຫຍ່ໂພດ ແລ້ວມັນໃສ່ບໍ່ໄດ້ ໝໍ້ເຮົານ້ອຍ. ບັນຍາກາດດີພີ່ນ້ອງ ດອກໄມ້ກໍບັກງາມໆ ນີ້ ມີດອກໄມ້ພ້ອມພີ່ນ້ອງເອີຍ ດອກໄມ້ຕ່ຳໆ. ສຸກແລ້ວພີ່ນ້ອງ ລອງຊີມເບິ່ງກ່ອນວ່າມັນຊິຈອບຫຼືບໍ່ ຖ້າມັນຈອບແລ້ວກໍຖືວ່າແຊບເນາະ ແຊບບໍ່ແຊບກໍແຊບຫັ້ນນະ ເຮັດເອງກິນເອງ ແຊບພີ່ນ້ອງເອີຍ ອັນນີ້ກໍວ່າແຊບ ກິນແລ້ວ ແລ້ວກໍໄປ.